ໄດ້ຢ່າງພໍງາມ ບ່າວໄລນີ້ກະວ່າເຕັມໃຈເກີນຮ້ອຍນະ. ໂອ້ ບ່າວໄລແມ່ນບໍ່? ບ່າວໄລນີ້ເປັນຄົນຮູ້ຈັກເດ້. ຮູ້ຈັກເບິດນະ ເພິ່ນນີ້ບໍ່ໄດ້ເປັນຄົນເກເລຫຍັງ ຮູ້ຈັກເປັນຄົນດີ ຂອງຫຳນີ້. ຄັນວ່າແບບມີລູກມີເຂີຍອີ່ຫຍັງກໍແບບວ່າຈັກຄວາມເອົາພີ່ເອົານ້ອງ ນີ້ ຂອງຫຳນີ້ເປັນວຽກຫຍັງໃນເຮືອນໃນຫຍັງໃນພີ່ນ້ອງນີ້ ແລ່ນໃສ່ເດ້ ວຽກຫຍັງກໍໄດ້ ແບບຈັກພີ່ຈັກນ້ອງ ເບິ່ງພີ່ເບິ່ງນ້ອງນະເນາະ. ແມ່ນ ວ່າໄດ້ສ່ຳພອກຫຳນີ້ກໍ ໂອ້ ໃຈແມ່ເຖົ້ານີ້ເກີນຮ້ອຍພຸ້ນແຫຼະນີ້ ຮັກບໍ່ຮັກ ບໍ່ວ່າລູກເຂີຍວ່າລູກຊາຍພຸ້ນແຫຼະ. ໄຄກວ່າສາວແຕວລາວນີ້ ບັດລູກລາວແຮງນ້ອຍໂພດ ອັນນີ້ ຕາອີ່ຕົນລາວຢູ່ ແຕ່ວ່າທາງແມ່ຍັງວ່າອອມສິນໃຫຍ່ແຫຼະເນາະ 10 ປາຍປີ ຈັກຄວາມ ແຖມຍັງຊ່ອຍວຽກແມ່ໄດ້ ແຕ່ວ່າສາວແຕວ ໂອ້ຍ ບາງເທື່ອນີ້ເຫັນລູກລາວໄຫ້ນີ້ ຜູ້ເປັນແມ່ກໍຈົນແບບວ່າເຊັດນ້ຳຕານຳພຸ້ນແຫຼະເນາະ ລູກໄຫ້ລູກແອວ ບໍ່ຈັກຄວາມຍົວະນະແມ່. ບາງເທື່ອໜຶ່ງລູກໄຫ້ ສອງມາລູກເປັນເປັດເປັນໄອເປັນໄຂ້ ເງິນຄຳກໍບໍ່ມີ ເມີນຕາບໍ່ເຫັນພີ່ ຕີຕາບໍ່ເຫັນນ້ອງ ກໍເປັນ ເຂົ້າໃຈຫົວອົກລາວຢູ່ເດ້ລະ. ລ້ຽງລູກຜູ້ດຽວກໍຄິດຍາກຢູ່. ແຕ່ວ່າແລ້ວແຫຼະເນາະ ແລ້ວແຕ່ບຸນວາສະໜາເນາະແມ່ເນາະ ແຕ່ວ່າທຸກຄົນກໍຢາກໃຫ້ສົມບູນແບບໃນຊີວິດຄອບຄົວ ແຕ່ວ່າໃນເມື່ອມັນເປັນແນວນີ້ແລ້ວກໍສູ້ໄປເລື້ອຍໆ ຕ້ອງມີສັກວັນທີ່ຊີວິດຂອງເຮົາຈະມີຄວາມສຸກ ຫຼືວ່າດີຂຶ້ນກວ່າເກົ່າເນາະ. ແຕ່ວ່າຖ້າວ່າຜູ້ຍິງທຸກຄົນເປັນແມ່ລ້ຽງດ່ຽວນີ້ ໄດ້ສ່ຳແມ່ຊ່າງນີ້ ຖືວ່າໂຊກດີແຫຼະແມ່ເອີຍ ເພາະວ່າເອົາໂຕລອດຫັ້ນນະແມ່. ກໍຄືກັບສາວວາງນີ້ ລາວກໍເປັນແມ່ລ້ຽງດ່ຽວຄືກັນເດ້ນີ້. ໂອ້ ລາວແຮ່ງລ້ຽງລູກແຕ່ນ້ອຍພຸ້ນເດ້ລາວກໍ. ໂອ້ ຕັ້ງແຕ່ຢູ່ໃນທ້ອງພຸ້ນເດ້ ເພິ່ນເລີກກັບຜົວເພິ່ນກະ. ເອີຍ ບໍ່ທັນມີເລີຍບໍ່? ຍັງເດ້ 10 ປາຍປີ. ລູກລາວນະຈົນ 11 ປີເດ້ ຈັກປີຈັ່ງແຕ່ຢູ່ໃນທ້ອງຢູ່. ນີ້ແຫຼະຈັ່ງວ່າ ບໍ່ແນ່ນອນເລີຍອະນາຄົດກໍໄດ້. ແມ່ນ ຕອບບໍ່ໄດ້ເນາະ. ແຕ່ແມ່ຊ່າງ ພໍມາເຫັນແມ່ຊ່າງ ໂອ້ຍ ສຸດຍອດໃນການເຮັດວຽກເຮັດງານນີ້ ເພາະວ່າງານທີ່ແມ່ເຮັດບັດມີແຕ່ງານຜູ້ຊາຍເດ້ແມ່ເອີຍ ສ່ວນຫຼາຍຢູ່ບ້ານເຮົານີ້ເນາະ ເປັນກໍ່ໂບກອີ່ຫຍັງທາສີນີ້ ແຖມຍັງແມ່ບັດຜູ້ດຽວ ບັດເຮັດສວນມັນກໍໄດ້ອີກ ເຮັດນາກໍໄດ້. ໂອ້ ລູກກໍຍອມຮັບອີ່ຫຼີແມ່ ທັງໆທີ່ແບບເຮັດນາກໍດຳເອງບໍ່ແມ່ ຄືຈ້າງ? ສ່ວນມາກກະດຳເອງຫັ້ນແຫຼະ ມັນ ບ້ານເຮົາດຳກັບຜູ້ນັ້ນກະດຳ ຜູ້ນີ້ກະດຳເດ້. ໃຜໄຖໃຫ້ຊະແມ່? ຫຼານ ຫຼານທີ່ມາປັດກະເບື້ອງນີ້ແຫຼະ. ແຕ່ວ່າໃກ້ກັນບໍ່? ໜ້າທົ່ງດຽວກັນນີ້ແຫຼະ. ໂອ້ ແບບວ່າເພິ່ນປັນມູນກັນ ແບບວ່າຕິດກັນເນາະ. ແມ່ນ ໄຄຢູ່ຊະເນາະ. ກະໄດ້ຫຼານນັ້ນແຫຼະ ຊະເນາະ ໂຊກດີວ່າໄດ້ຫຼານ. ຈ້າງລູກຫຼານເດັກນ້ອຍແຫຼະເນາະ. ເພິ່ນກະເຫັນວ່າແມ່ບໍ່ມີຜົວ ເພິ່ນກະຊ່ອຍເນາະ. ໄດ້ຫຼານນັ້ນແຫຼະຊ່ອຍ. ອົດເອົາອີກຈັກປີ. ຄັນບໍ່ໄດ້ຫຼານກະຊິຄິດຍາກອີກ. ແມ່ນ. ໄດ້ຫຼານແລ້ວ ໂຊກດີວ່າໄດ້ຫຼານຊາຍຫັ້ນເນາະ. ອີກຈັກປີນ້ອງອອມສິນກະເພິ່ນໃຫຍ່ຂຶ້ນ ເພິ່ນກະຈະມີຄອບຄົວດອກເນາະ. ແຕ່ວ່າທາງບ້ານຂອງລູກນີ້ປະມານ 18 ປີກະຍັງແຕ່ງງານນີ້ແຫຼະແມ່ ບາງຄົນກະ. ອັນນີ້ກະ ນີ້ແຫຼະ ໃນບ້ານກໍມີຄືກັນ. ໄວ ຜູ້ໄວກໍໄວ ຜູ້ຊ້າກໍຊ້າ. ແມ່ນ. ນັ້ນແຫຼະ ເອົາແລ້ວ ໄວຄືກັນ. ອັນນີ້ກໍໄດ້ເດັກນ້ອຍຕິດຄອງມື້ນັ້ນກໍ 10 ປາຍປີ. ແມ່ນ ບາງຄົນກໍນ້ອຍອັນນີ້ ບາງຄົນ ແຕ່ວ່າທາງບ້ານຕອນນີ້ ປັດຈຸບັນນີ້ນະ ບໍ່ຄ່ອຍມີແມ່ເອີຍ 20 ປີ ສ່ວນຫຼາຍມີແຕ່ປະມານ 15 ຫາ 18. ຄິດວ່າເຖົ້າຊະ. ແມ່ນ ບ້ານເຮົາບັດມັນເປັນບ້ານນອກບ້ານນາ ແບບບໍ່ໄດ້ຄ່ອຍຮ່ຳຄ່ອຍຮຽນເນາະ ບາງຄົນກະໃຫຍ່ມາກະຢູ່ໄຮ່ຢູ່ຕາມບ້ານນອກບ້ານນາ ບໍ່ໄດ້ສຶກສາຫັ້ນນະ ການສຶກສາບໍ່ຄ່ອຍມີ ແລ້ວກະບາງຄົນກະໃຫຍ່ມາກະໄປຫາເງິນເຮັດວຽກເຮັດງານ ໄປທຳງານຢູ່ຝັ່ງໄທ ພົບຮັກກັນກະແຕ່ງງານກັນ ເພາະວ່າ FC ຝັ່ງໄທເພິ່ນກະຊິວ່າຄົນລາວແຕ່ງ ຖ້າວ່າມີຄອບຄົວກະອາຍຸສ່ຳນີ້ກະດີຢູ່ຊັ້ນເນາະ. ເພື່ອເຮົາຊິຫາໄດ້ຫາຫຍັງກະມີລູກມີເຕົ້າກະໄດ້ໃສ່ລູກໃສ່ເຕົ້ານຳນະ. ເພາະມັນບໍ່ຄືໃນເມືອງແລ້ວເນາະແມ່ເນາະ ໃນເມືອງແລ້ວເພິ່ນແບບວ່າເພິ່ນຄົນຮຽນຫັ້ນນະ. ແມ່ນ. ເພິ່ນນະແຕ່ງງານຊ້າ ແບບສ່ວນຫຼາຍກະ ເພິ່ນເຮັດວຽກເນາະ ເປັນອັນນັ້ນອັນນີ້ຊະຫັ້ນນະ. ເພິ່ນຊິຄົບກັນເປັນແຟນກ່ອນ ບ້ານເຮົາບັດສ່ວນຫຼາຍນີ້ ຄັນວ່າມັກຮັກກັນກໍແຕ່ງໂລດເດ້. ແມ່ນ. ມັນກໍແຕກຕ່າງກັນເນາະ ເພາະວ່າຢູ່ບ້ານນອກບ້ານນາເຮົາກໍບໍ່ຄ່ອຍໄດ້ຮ່ຳໄດ້ຮຽນປານໃດ. ມັກກະແມ່ນເອົາໂລດ. ຄວາມຈະເລີນ ຖ້າວ່າໄຖນາໄດ້ກໍແມ່ນເອົາແລ້ວນະ. ຄັນຊິເວົ້າກໍບ້ານເມືອງເຮົາມັນກໍແຕກຕ່າງກັບບ້ານເມືອງເພິ່ນເນາະ. ໄຖນາຂັບລົດໄຖເປັນແຫຼະແມ່ນໂອ້ໂລດ. ມີຜູ້ນຳພາແຫຼະເນາະ ແຕ່ວ່າບາງຄົນກໍ ປີ 2-3 ປີທີ່ຜ່ານມາ 13 ປີບໍ່ ກະແຕ່ງງານ ແຕ່ກະມີລູກແລ້ວລະ ແຕ່ຫາກເພິ່ນກະເປັນຄອບເປັນຄົວຂອງເພິ່ນຈັບເຈືອຢູ່ເດ້ລະ ຢູ່ບ້ານຫັ້ນແຫຼະ. ນັ້ນ ແລ້ວກະມັນກະບໍ່ສຳຄັນດອກ ເພາະວ່າເດັກນ້ອຍບາງຄົນກະນ້ອຍແຕ່ອາຍຸກັບໂຕ ແຕ່ວ່າຄວາມຄິດເພິ່ນລະເປັນຜູ້ໃຫຍ່ເດ້. ເຄີຍ ເພິ່ນຈັ່ງຊິໄດ້ພັກກໍໄດ້. ແມ່ນ ອາຍຸກໍຫຼາຍໄປແລ້ວ ຊິໄດ້ພັກບໍ່ ຫຼືວ່າຊິຫາລ້ຽງເຄີຍບໍ່? ແຕ່ວ່າມັນກໍຊິໄຄຢູ່ ຄັນວ່າມີຜູ້ນຳ ແບບວ່າມີຜູ້ເບິ່ງແຍງລູກແລ້ວເນາະ ແມ່ກໍບໍ່ຫ່ວງນີ້ແຫຼະ ເພາະວ່າ ຄັນວ່ານ້ອງອອມສິນມີຄອບຄົວກໍຍັງວ່າແບບລູກຜົວກໍຊິພາຫາຫັ້ນນະເນາະ. ຫາລ້ຽງເຄີຍກໍບໍ່ໄຫວເດ້. ເຄີຍຕ້ອງມາລ້ຽງແມ່ເຖົ້າແດ່ ເຄີຍກໍໄດ້. ມີລູກເຂີຍກໍມີແຕ່ສິດວິຊາໃຫ້ລູກເຂີຍໄປນຳ ເທື່ອເພິ່ນເຮັດຫັ້ນເຮັດນີ້ເປັນ ກໍມີອາຊີບເນາະ ແມ່ເຖົ້າແຫຼະສອນລູກເຂີຍກໍ. ເຄີຍນີ້ໄດ້ຫຍັງພໍ ຫາເບົາໄລນີ້ກໍວ່າເຕັມໃຈເກີນຮ້ອຍນະ. ໂອ້ ເບົາໄລຫັ້ນບໍ່? ເບົາໄລນີ້ເປັນຄົນຮູ້ຈັກເດ້. ຮູ້ຈັກເບິດນະ ເພິ່ນນີ້ບໍ່ໄດ້ເປັນຄົນເກເລຫຍັງ ຮູ້ຈັກເປັນຄົນດີ. ຂອງຫັ້ນ ຄັນວ່າແບບມີລູກມີເຂີຍອີ່ຫຍັງກໍແບບວ່າຈັກຄວາມເອົາພີ່ເອົານ້ອງນີ້ ຖືວ່າໂຊກດີເດ້ເນາະແມ່ເນາະ. ໂດຍ ໂຊກດີ ເຮົາມັກຄົນແນວນັ້ນເດ້ ແບບວ່າ ແມ່ນ ຈັກແບບເອົາພີ່ເອົານ້ອງເມຍແບບເປັນຜູ້ໃຫຍ່ຫັ້ນນະ. ຮູ້ຈັກເດ້ ຂອງຫັ້ນນີ້ເປັນວຽກຫຍັງໃນເຮືອນໃນຫຍັງໃນພີ່ນ້ອງນີ້ ແລ່ນໃສ່ເດ້ ວຽກຫຍັງກໍໄດ້ ແບບຈັກພີ່ຈັກນ້ອງ ເບິ່ງພີ່ເບິ່ງນ້ອງນະເນາະ. ແມ່ນ ວ່າໄດ້ສ່ຳພອງຫຳນີ້ກໍ ໂອ້ ໃຈແມ່ເຖົ້ານີ້ເກີນຮ້ອຍພຸ້ນແຫຼະນີ້ ຮັກບໍ່ຮັກ ບໍ່ວ່າລູກເຂີຍວ່າລູກຊາຍພຸ້ນແຫຼະ. ແຕ່ວ່າແມ່ເຖົ້າເພິ່ນນີ້ ເບິ່ງຊົງເປັນຄົນໃຈດີເນາະ ເຫັນມື້ມາເຮືອນເພິ່ນມື້ກ່ອນ. ແມ່ເຖົ້າກໍ ແມ່ເຖົ້າກໍບໍ່ເວົ້າບໍ່ຫຍັງດອກ ແມ່ເຖົ້າກໍໄດ້ລູກເຂີຍກໍບຸນຊະ. ເຫັນລາວບໍ່ຄ່ອຍປາກນະແມ່ ແມ່ນບໍ່? ມື້ມາເຮືອນລາວລະແບບຄືຊິຄົນໃຈດີແທ້ຍາຍນີ້. ແມ່ເຖົ້າຄືກັນ ພໍ່ເຖົ້າຄືກັນ ຄົນແບບ ແຕ່ວ່າພໍ່ເຖົ້າເພິ່ນນະຍັງບໍ່ໄດ້ເຫັນຈັກເທື່ອ. ອໍ ພໍ່ເຖົ້າກໍຄົນແບບນັ້ນແຫຼະ ພໍ່ເຖົ້າກໍບໍ່ໄດ້ເວົ້າໃຜເວົ້ານັ້ນເວົ້ານີ້ດອກ ຢູ່ຊື່ໆ. ຄັນແບບວ່າເຜື່ອລາວຮ້າຍນີ້ແບບເກີນນະເນາະ ເກີນ ມັນເຫຼືອອົກ ເຕັມອົກແລ້ວ ຄັນວ່າເຜື່ອແບບວ່າລາວຮ້າຍລູກເຂີຍລາວນີ້. ເປັນຄົນຊິບໍ່ເວົ້າຫຍັງ ບັດເຂີຍກໍດີໃສ່ຊະ ເອົາ ນີ້ ເຮັດວຽກເຮັດໄຮ່ເຮັດນາເຮັດຫຍັງກໍ. ເມຍເພິ່ນນີ້ຊື່ຫຍັງກໍແມ່? ຮະ? ເມຍເບົາໄລ. ໃສ? ຊື່ຫຍັງ ຊື່ເພິ່ນນະ? ຊື່ສາວນ້ອຍບໍ່? ເມຍເບົາໄລນະ. ເອີ້ນຊື່ນັ້ນເດ້ ເພິ່ນກໍມີຫຼາຍຊື່. ເອົ້າ ເພາະວ່າເຫັນ FC ບາງຄົນກໍວ່າຊື່ແກ້ວ ບາງຄົນກໍວ່າຊື່ອ້ອຍ ເອົ້າ ສະຫຼຸບແລ້ວຊື່ຫຍັງຫັ້ນນະ? ຊື່ສາວນ້ອຍບໍ່? ບໍ່ແມ່ນເດ້. ມີຊື່ເພິ່ນມ່ວນຢູ່ເດ້. ຂະໜາດເຄີຍຖາມເບົາໄລເອງອະ ເມຍຊື່ຫຍັງວະ ໂຕເພິ່ນເອງກໍຍັງວ່າຈັກເພິ່ນວ່າ ເອົ້າ ເມຍຕົວເອງຢູ່ມາເປັນ 10 ປາຍປີຍັງບໍ່ຮູ້ຊື່ວະ. ແມ່ນ ອັນຊື່ມ່ວນຢູ່. ເອົ້າ ເພິ່ນວ່າ ເຈີກັນຢູ່ໄທ ບັດເພິ່ນວ່າເພິ່ນຊື່ອ້ອຍ ກໍຈັກ ເຮົາບັດມາບ້ານ ບັດເຂົາເອີ້ນແນວໜຶ່ງ ເພິ່ນວ່າ. ບໍ່ ຊື່ມ່ວນຢູ່ ຊື່ຫັ້ນ ເອົ້າ ເຮົາວ່າໃຜ ເມຍເບົາໄລເນາະ ຊື່ມ່ວນ ແຕ່ເຮົາກໍບໍ່ຊື່ດອກ ລືມເນາະ. ເພິ່ນກໍມີ ແລ້ວແຕ່ຊິເອີ້ນນະ ແຕ່ຊື່ເພິ່ນຈິງກໍຊື່ນັ້ນແຫຼະດອກ ມ່ວນຢູ່ຊື່ຫັ້ນ. ແບບວ່າຄ້າຍໆ ແບບວ່າຄົນໃກ້ກັນນະ ເອີ້ນຢອກ ຢາກເອີ້ນຫຍັງກໍເອີ້ນຊັ້ນບໍ່ແມ່? ໂດຍ ນັ້ນແຫຼະ. ໂອ້ ທາງບ້ານລູກກໍເປັນໄດ້ແບບນະ ແບບຢາກ ຂອງແມ່ນີ້ກໍມີສອງມີສາມຊື່. ແບບວ່າໝູ່ຢາກເອີ້ນອີ່ຫຍັງໃຫ້ກໍເອີ້ນຕາມເວົ້າຫຍອກເວົ້າຫຍັງກັນຫັ້ນນະ. ແມ່ນ ແລ້ວກໍຕິດປາກນະ. ເອີ້ນ ຕິດປາກແລ້ວກໍເອີ້ນໄປເລີຍ. ຄ້າຍໆ ວ່າເອີ້ນພະໂລຫັ້ນນະ ເອີ້ນຫຍອກວ່າໄດ້ອີ່ຫຼີ. ໂອ້ ເລີ່ມຕິດເບິດພຸ້ນແຫຼະເນາະ. ແລ້ວນີ້ເພິ່ນໄດ້ຊິກິນເຂົ້າເນາະແມ່? ໂດຍ ໃສ່ແລ້ວ. ໝາກຖົ່ວກໍຈັກມີສົ້ມມີຫຍັງຕຳຫຼືບໍ່ບຸ? ແມ່ມາກິນເຂົ້າເຮືອນບໍ່? ບໍ່ ເບິ່ງ ຈັ່ງກໍກິນຢູ່ນີ້ແຫຼະ ເບິ່ງພັນ ຊວນສາວແຕ້ວຕຳໝາກຖົ່ວນະ ກິນນະ. ຄັນຖືວ່າຊິເວົ້າເລື່ອງຊີ້ນກະເນາະ ແມ່ກໍໄປງານດອງທຸກມື້ທຸກມື້ ຈົນວ່າບໍ່ຢາກພຸ້ນແຫຼະເນາະ. ມີແຕ່ງານບຸນງານດອງ ສຳລັບລູກເດ້ ກິນຫຼາຍບັດຄືນ້ອງອອມສິນວ່າແຫຼະ ເຈັບທ້ອງປວດທ້ອງ ເຮົາກິນແຕ່ແນວເກົ່າ. ກະະເພາະມັນບໍ່ຍ່ອຍເດ້. ແມ່ນ ມັນຍ່ອຍຍາກເລີຍ ເປັນເນື້ອເນາະ. ຄືກິນຜັກກິນຫຍ້າ ກິນນັ້ນກິນນີ້ໄດ້ສະບາຍ. ຕອນແລງກະຊິໄປເຕັ້ນຍົກໆ ກໍໄດ້ ເອົາກູ ໄປຫໍ່ເຂົ້າຕົ້ມຫໍ່ຫຍັງເຮັດກິນໄດ້ມື້ນີ້ ແຕ່ວ່າບອກເຈົ້າຂອງອັນນັ້ນວ່າ ບໍ່ມີເວລາເດີ ໃຫ້ລາວໄປເຮັດທາງນັ້ນ. ໃກ້ເຮືອນໃກ້ຢູ່ບໍ່ລະແມ່? ຮະ? ໃກ້ບໍ່? ຕິດເຮືອນບ່າວໄລ່ຫັ້ນເດ້ ເຮືອນພີ່ນ້ອງ. ໂອ້ ມີແຕ່ໃກ້ກັນເນາະ. ແມ່ນ ຄັນວ່າໄກຍັງວ່າເຮົາຖ້າໄປຊ່ອຍເງິນ. ຄັນບ້ານອື່ນກໍບໍ່ຄິດຍາກດອກເນາະ. ແຕ່ວ່າບ້ານໃກ້ນີ້ ໂອ້ຍເນາະ ບໍ່ວ່າຈະເປັນເຮືອນບຸນເຮືອນດອງນີ້ປະບໍ່ໄດ້ຄືກັນ. ແຕ່ຕອນແລງຊິໄປຍົກໆໃຫ້ດອກຊັ້ນດອກ. ກໍມື້ເຊົ້າແຫຼະຊິໄປໜຶ້ງເຂົ້າ. ໜຶ້ງເຂົ້າໄດ້ພໍປະມານກະຊິມາເຮັດວຽກເຈົ້າຂອງ. ຄັນວ່າຫໍ່ເຂົ້າຕົ້ມນີ້ຫໍ່ຫຼາຍແທ້ບໍ່ແມ່ ເຂົ້າຕົ້ມ? ເຂົ້າຕົ້ມນີ້ກໍຫໍ່ເປັນໝໍ້ໃຫຍ່ພຸ້ນເດ້ ຫໍ່ໃຫ້ໝູ່ກິນຫັ້ນແຫຼະ. ເບິດບ້ານບໍ່ຫໍ່ນຳກັນ? ໂດຍ. ເວົ້າແລ້ວກໍສ່ຳງານບຸນເນາະ ສ່ຳງານບຸນ. ຫັ້ນແຫຼະ ຫໍ່ເຂົ້າຕົ້ມກໍຫໍ່ແລ້ວກໍໃຫ້ໝູ່ກິນຫັ້ນແຫຼະ. ບັດງານບຸນອີ່ຫຼີຫໍ່ຫຼາຍບໍ່ລະແມ່? ບໍ່ເດ້ ງານບຸນບໍ່ມີ. ເອົ້າ ຊ່າງເປັນເນາະ. ບໍ່ ວ່າຫໍ່ເຂົ້າຕົ້ມບໍ່ ກໍຫໍ່ຢູ່ພໍໄດ້ໃສ່ກະໂຕກຫັ້ນນະ. ບັດທາງບ້ານລູກນີ້ ຖ້າວ່າງານບຸນນີ້ ບໍ່ມີເດ້. ຄືໄປແຜ່ນີ້ເນາະ ແລ້ວກໍເບິດບ້ານມາຫໍ່ເຂົ້າຕົ້ມໃນມື້ກະກຽມນະ. ບໍ່ ບໍ່ມີ. ແຕ່ບາງຄົນບາງເຮືອນເນາະ ກໍຊິເຮັດແຕກຕ່າງກັນ ບາງເຮືອນເພິ່ນກໍ ເຮັດກໍພໍດີເປັນພິທີຫັ້ນນະ ພໍດີເຮົາໃສ່ຜ້າຂາວໃສ່ຫຍັງລົງວັດລົງຫຍັງຊື່ໆ. ອັນນັ້ນຄືເປັນບຸນຫັ້ນບໍ່ໄດ້ຕຽມດອກ ແບບບໍ່ມີ. ຫ້ວຍ ຢາກວ່າ ໂອ້ ຄັນວ່າໃກ້ເຮືອນຜູ້ໃດກໍຈັກວ່າຍອມ ແລ້ວເຂົ້າຕົ້ມເປັນ 10 ໝໍ້ ໝໍ້ໃຫຍ່ໆຫັ້ນແມ່. ບໍ່ມີ ບໍ່ມີ. ໝໍ້ໃຫຍ່ໆທີ່ເຂົາເຮັດໝໍ້ແກງຫັ້ນນະ. ບໍ່ມີ. ເບິດມື້ແຫຼະ ຕົ້ມເຮືອໃດຂະຫຍ່ອຍຈົນຄ່ຳ ບາງເຮືອນກໍຕັ້ງແຕ່ເຊົ້າເນາະ ຍາວຈົນທ່ຽງເພື່ອຊິເບິດນີ້. ບາດນີ້ບາງຄົນມັນຫຼາຍເນາະ ມັນຫຼາຍ. ມີແຕ່ເປັນແນວກິນບໍ່ ເຂົ້າປຸ້ນບໍ່ ຊີ້ນງົວບໍ່ ສ່ຳນັ້ນແບບນັ້ນ. ມັນຫຼາຍ ແລ້ວກໍເພິ່ນກໍອັນຊິຈັດໄວ້ເນາະ ເວລາຄົນມາໂມແບບບໍ່ໄດ້ມາກິນເຂົ້າ ມາໂມຮອບແລງບ້ານອື່ນ ເພິ່ນກໍໃສ່ຖົງຢາງໄວ້ກັບຂະໜົມເລີຍ ອັນລະໂຄມ ຜູ້ລະໂຄມ. ຈັດໃສ່ກັບຖົງຂະໜົມໄວ້ຫັ້ນນະ. ໜູ ເພາະວ່າເຮົາໄດ້ຍິນມາທາງນີ້ວ່າຫໍ່ເຂົ້າຕົ້ມງານແຕ່ງ ງານແຕ່ງ ກໍເລີຍງົງຫັ້ນນະ. ອັນນີ້ຫໍ່ເຂົ້າຕົ້ມງານແຕ່ງຄືຫໍ່ໃສ່ພາຂວັນຫັ້ນແຫຼະ ແຕ່ວ່າກໍຫໍ່ໃຫ້ໝູ່ກິນຫັ້ນແຫຼະ. ແຕ່ວ່າທາງບ້ານນີ້ ເປັນຂອງ ຄັນວ່າໃສ່ພາຂວັນມີແຕ່ສອງໂຄມ ສາມໂຄມເທົ່ານັ້ນແຫຼະ. ອັນນັ້ນກໍສ່ຳນັ້ນແຫຼະ ສອງສາມໂຄມ. ແປກເນາະ ເຮັດບໍ່ຄືກັນ. ທາງບ້ານນີ້ຄັນເປັນງານບຸນ ໂອ້ຍ ຢາກວ່າຄົນນີ້ຖືເຂົ້າ ແຕ່ລະຄົນຖືໄປໃສ່ໂອ ໃສ່ໂອ ຜູ້ລະໂອ ຜູ້ລະໂອແຫຼະ ຖືໄປ. ເປັນຍາມບຸນຫັ້ນ. ແມ່ນ. ແຕ່ວ່າບາງບ້ານນີ້ກໍແປກກັນອີກໄດ໋ແມ່ເອີຍ ໄປຫຼາຍບ້ານຫຼາຍເມືອງບໍ່ຄືກັນ ປະເພນີເພິ່ນນີ້. ແມ່ນ. ບາງບ້ານນີ້ເພິ່ນມາບ້ານລູກເນາະ ເພິ່ນເຫັນວ່າ ເອົ້າ ຄົນຖືເຂົ້າມາຫຍັງ ເພາະວ່າບ້ານເພິ່ນຄັນວ່າບຸນແບບໄປແຕ່ໂຕເລີຍ ໄປໂມກໍໂມແຕ່ເງິນເດ້. ແມ່ນ. ແຕ່ວ່າທາງບ້ານບັດຖືເຂົ້າມາຊ່ອຍກັນ. ບໍ່ມີ ອັນນີ້ກໍບໍ່ເຄີຍຖືດອກເຂົ້າ. ເອົາ ບໍ່ໄດ້ຖືບໍ່ແມ່? ບໍ່. ໂອ້ ທາງບ້ານນີ້ເດີ ມື້ຫໍ່ເຂົ້າຕົ້ມກໍເອົາເຂົ້າໄປ ມື້ກະກຽມນີ້ ບັດມື້ໂມບຸນກໍເອົາເຂົ້າໃສ່ອີກ. ອໍ ບໍ່. ແຕ່ເຮືອນດີເດ້ຊະແມ່ ໃສ່ເຂົ້າບໍ່? ບໍ່. ບໍ່ ເຮືອນດີກໍມີແຕ່ໄປເຮັດຢູ່ເຮືອນດີໂລດ ມີຫຍັງກໍເຮັດຢູ່ເຮັດກິນກໍກິນຢູ່ຫັ້ນໂລດ. ໂອ້ ມີແຕ່ ຄັນວ່າຊ່ອຍ ມີແຕ່ຊ່ອຍເງິນບໍ່? ແມ່ນ ຊ່ອຍກໍຊ່ອຍເງິນ. ໂອ້ ທາງເຮືອນລູກຄັນວ່າກິນທານແຫຼະ ມີເຂົ້າມີເງິນນຳເດ້. ບໍ່. ບາງຄົນນີ້ເດີ ບາງຄົນແບບວ່າຜູ້ໃດເພິ່ນແບບວ່າໝູ່ຄູ່ຫຼາຍຫັ້ນນະແມ່ ເຂົ້ານີ້ເປັນ 10 ສອບ ເຈັດສອບ ເຂົ້າສານແບບ ແລ້ວກໍຈົບງານກໍໄປຂາຍເຂົ້າ. ໂອ້ ບໍ່ ບໍ່ມີ ບໍ່ມີ. ໄດ້ເດ້. ມີແຕ່ທາງເຮືອນນີ້ແຫຼະ ໝົດໄປເສໄວ້ໂລດ ຄັນເປັນງານບຸນງານດອງຫຍັງກໍເສໄວ້ໂລດ 10 ສອບຫັ້ນ. 10 ສອບເຂົ້າເປືອກຫັ້ນເດ້. ຕອນແລກໆ ຕອນເຊົ້ານີ້ກໍສີຢູ່ເຂົ້າ ແຕ່ວ່າແບບວ່າສີແບບວ່າເຮົາແບບເພື່ອຊາວບ້ານມາເອົາຂອງເຮົາເອງກ່ອນ ປະມານສອບສອງສອບ ແຕ່ວ່າພໍເລີ່ມຄົນມາລັງໝູ່ແລ້ວກໍ ຈົນບໍ່ມີບ່ອນໃສ່ ຕຽມກະສອບຖ້າຮ່າຍເຂົ້າໂລດ. ບໍ່ເຄີຍມີ. ມີ. ແຕ່ວ່າມີແຕ່ງານໜຶ່ງຫັ້ນແຫຼະ ຄົນຕາຍຫັ້ນແຫຼະ ຄັນຄົນຕາຍຫັ້ນກໍມີ ອັນນັ້ນເຂົ້າສານຫັ້ນເພິ່ນ ເອົາກິນທານເດ້ ເອີ້ນຫຍັງຫັ້ນ ກິນທານເດ້ເນາະ. ກິນທານ ແມ່ນ ທາງບ້ານລູກນະ ເວລາຂາຍເຂົ້າຈາກເຂົ້າສານເພິ່ນມາໝູ່ມາທານຫຍັງກະພໍໄດ້ແກ້ຢູ່. ບໍ່ ບໍ່ມີ ບໍ່ມີ ບໍ່ເຄີຍ ບໍ່ມີ. ຊັ້ນແຫຼະ ບາງຄົນເຂົາບໍ່ເຄີຍ ບ້ານເພິ່ນບໍ່ເຄີຍ ເພິ່ນກໍງົງເລີຍ ເອົາຖືເຂົ້າມານະ ໂອ້ ດີເພິ່ນວ່າ ເພາະວ່າໄປຫໍ່ເຂົ້າຕົ້ມນີ້ກະໄປຫໍ່ເຮືອນເພິ່ນນະ ມີແຕ່ຕອງກັບກ້ວຍ ແຕ່ວ່າເຂົ້າຫຍັງເຮົາຖືໄປເອງ. ເອົ້າ ສະບາຍເດ້. ບໍ່. ມັນເປັນແນວນັ້ນມາແຕ່ຫຼາຍປີແລ້ວ. ອໍ ບໍ່ ບໍ່ເຄີຍ ບໍ່ມີ. ທາງເຮືອນເພິ່ນຜູ້ເຮັດບຸນນະ ມີແຕ່ຕຽມຕອງກັບຫາກ້ວຍ ຊື້ກ້ວຍ ແຕ່ເຂົ້ານີ້ ໃຜບາງຄົນນີ້ກໍຈົນວ່າເຄິ່ງຄັນພຸ້ນເດ້ແມ່ເອີຍ. ແມ່ນຢູ່ ຄັນໄປກໍໄດ້. ຫຼາຍ ບາງຄົນ ກໍແບບວ່າໄປຄົນຕາຍບໍ່ ໄປກິນທານຫຍັງກໍ 2 ໂລຂຶ້ນພຸ້ນແຫຼະ. ບໍ່ ເພິ່ນບໍ່ຈຳກັດ ແຕ່ວ່າແລ້ວແຕ່ໃຜຊິເອົາຫັ້ນນະ. ແມ່ນ ນັ້ນແຫຼະ ແລ້ວແຕ່ ອັນນັ້ນແຫຼະ ແຕ່ວ່າເຮົາກໍ ແຕ່ວ່າ ໃຫ້ 2 ໂລພຸ້ນແຫຼະ. ບາງຄົນນີ້ກໍ ຄັນຜູ້ໃດນັ້ນຫຼາຍໄດ້ເປັນເຈັດສອບ ແປດສອບເຂົ້າສານ. ແມ່ນ ຫຼາຍ ມື້ກິນທານ ມື້ໂມບຸນກະ ອັນນີ້ມີແຕ່ໝົດເດ້ ງານດອງງານຫຍັງບໍ່ ມີແຕ່ໝົດເດ້ ເຂົ້າຫັ້ນໝົດເປັນສາມສີ່ກະສອບພຸ້ນເດ້ ສອບຂຽວເຮົາຫັ້ນ. ສາມ ບໍ່ເບິດອັນນີ້ ເພາະວ່າບາດແລ້ວຄົນມາ ຊິແລ້ວງານ ຄົນມາໂມແຮງໄດ້ຫຼາຍກວ່າເຮົາຊິອີກອັນນີ້. ເອົາວ່າງານກະສອງມື້ເດ້ ງານດອງມີແຕ່ສອງມື້ໝົດຈັ່ງແລ້ວຫັ້ນ ຄືມື້ນີ້ແຫຼະນີ້ ມື້ນີ້ນີ້ ແລ້ວກໍກາງຄືນອີກ ແລ້ວກໍມື້ອື່ນອີກຈັ່ງຊິແລ້ວນີ້. ຄືຕອນນີ້ນີ້ກຳລັງວຸ່ນວາຍເລີ່ມແມ່ນບໍ່ແມ່? ແມ່ນ. ໂອ້ ອັນນີ້ກໍເລີ່ມແຕ່ເຊົ້າພຸ້ນແຫຼະ ໄປເຮັດກິນແດ່ ຂົ້ວໝາກພິກ ຂົ້ວຫຍິບ ຄັນແບ່ງກໍຫຍິບຫັ້ນນາ ແລ້ວກໍ ຕຳພິກ ຕຳແຈ່ວ ຕຳເກືອນັ້ນ ແລ້ວກໍເຮັດກິນ. ມາຕອນແລງກໍ ຄັນຊິຂ້າງົວຕອນແລງແມ່ນຕ້ອງຂ້າງົວແລ້ວ ແບບເຂົາມາຊ່ອຍ ຄືແບບຕອນແລງຫຼາຍ ຕອນແລງເລີ່ມຂ້າງົວແລ້ວກິນຍາວຈົນແຈ້ງນະເນາະ. ນັ້ນແຫຼະ ກິນຈົນແຈ້ງ ໝູ່ມາເດ້ ແລ້ວກໍມາຊ່ອຍກາງຄືນກາງເວັນຕອນແລງຫັ້ນນະ ໝູ່ມາຊ່ອຍ. ຊຸມື້ນີ້ສ່ວນຫຼາຍກໍຍາມແລງມາກໍມາຊ່ອຍ ແລ້ວກໍຊ່ອຍເຕັ້ນຊ່ອຍຟ້ອນເລີຍຫັ້ນນະ. ແຕ່ວ່າສ່ວນຫຼາຍເພິ່ນກໍຊິມັກມ່ວນຄືກັນເນາະ ທາງນີ້ ສ່ວນຫຼາຍມີເຄື່ອງສຽງເກືອບທຸກເຮືອນບໍ່ແມ່ ເວລາມັນມີງານແຕ່ງນີ້? ກໍເຮົາກໍບອກນຳເດ້ ແບບວ່າຄັນວ່າດອງກໍໄປມ່ວນໄປຊື່ນນຳແດ່ເດີ. ແຕ່ວ່າສ່ວນຫຼາຍເພິ່ນມີທຸກເຮືອນບໍ່ແມ່ ເພິ່ນເອົາຕູ້ມານະ? ມີ ມີທຸກເຮືອນຫັ້ນແຫຼະ ສອງຄືນແລ້ວນີ້ ຄັນແດ່ນັ້ນແລ້ວກໍສອງຄືນ. ຄືນໜຶ່ງ ຄືນໜຶ່ງສອງມື້. ຜູ້ບໍ່ມີ ມີບໍ່ ແບບວ່າຜູ້ໃດຊິແບບຄອບຄົວບໍ່ມີແດ່ ບໍ່ມີຕູ້? ບໍ່ຄ່ອຍມີນະ. ສ່ວນຫຼາຍເອົາເບິດທຸກເຮືອນ? ເອົາເບິດທຸກເຮືອນ. ໂອ້ ຈ້າງແພງບໍ່ແມ່ ເຄື່ອງສຽງ? ອັນນີ້ເຄື່ອງສຽງຫັ້ນລ້ານຫົກ. ຮະ ແພງແທ້ເນາະ. ໂດຍ ລ້ານຫົກ. ອັນຢູ່ໃນບ້ານເອງບໍ່ ຄືຈ້າງຈາກເຂດອື່ນ? ກໍອັນນີ້ມາແຕ່ບ້ານອື່ນ ມາແຕ່ບ້ານກົກຕານ. ອໍ ລ້ານຫົກ. ໂອ້ ຖືວ່າແພງກວ່າທາງບ້ານລູກເດ້. ທາງບ້ານລູກນີ້ ຊຸດໜຶ່ງ 400,000 ບໍ? ທາງບ້ານລູກນີ້ ປະມານ 700,000 500,000 800,000 ໜຶ່ງເດ້. ແພງເດ້ນີ້ ປີນີ້ແຫຼະວ່າ ແຕ່ກ່ອນກໍຫຼັກລ້ານນີ້ແຫຼະ. ເອົ້າ ແຕ່ປີຍ້ອນຫຼັງ 2-3 ປີກໍຫຼັກລ້ານນີ້ແຫຼະ. ຖືວ່າແພງຢູ່ເນາະ ແພງຢູ່ເຮົາວ່າ. ໂອ້ ລ້ານຫົກບໍ? ເອົ້າ ໂອ້ ແພງເນາະ. ຕ້ອງເຮັດດອງແລ້ວແມ່ນສອງມື້ກໍຄືນໜຶ່ງ. ເຖິງມື້ນັ້ນແຫຼະແມ່ໄປເຮືອນ ແຕ່ກະ ພີ່ນ້ອງກັບເຮືອນຫຼານກະຈົນແຈ້ງເລີຍ ຖ້າໜຶ້ງເຂົ້າເລີຍ. ຄືວ່າທາງບ້ານລູກກະ ສົມມຸດວ່າຄືກາງຄືນນີ້ເນາະ ເລີ່ມກຽມ ເລີ່ມງານແບບວ່າຊຸມເຂີຍເນາະ ແລ້ວກະຕື່ນມາກະປະມານ 10 ໂມງນີ້ກະເລີ່ມເລີກເລີຍນະແມ່. ອໍ ເພາະມັນຊິ ອັນນັ້ນ ຍັງມີຢູ່ເນາະ. ເກັບກວາດຫຍັງ ຖ້ວຍຊາມຫຍັງ ໝໍ້ເມີຫຍັງກະ ບາງຄົນກະມາຊ່ອຍແດ່ ມາຊ່ອຍກັນ. ເພາະວ່າມື້ວານ ມື້ກ່ອນບໍ່ໄດ້ມານະ ປະມານຊ່ຳນີ້ນີ້ ທາງເຮືອນຜູ້ຊາຍນະ ມີແຕ່ລ້າງຜັກລ້າງຖ້ວຍໄວ້ຊື່ໆ. ຮອບປະມານ 7 ໂມງແລງນະ ແມ່ນຊຸມເຂີຍ ແລ້ວກະປະມານ 11 ໂມງກາງຄືນ ແລ້ວເພິ່ນເລີ່ມສັງຫານງົວຫັ້ນນະ. ປະມານ 8 ໂມງເຊົ້າເນາະ ກະແຫ່ເຂີຍໄປສູດຂວັນຢູ່ເຮືອນຜູ້ສາວບາດນີ້. ແຕ່ແຫ່ໄພ້ມາປະມານ 10 ໂມງແລ້ວແມ່ນເລີກ ສະບາຍ. ອັນນີ້ນະ ອຸ້ຍ ອຸ້ຍ ອັນແຫຼະຈັ່ງວ່າ ເພາະວ່າທາງບ້ານລູກນີ້ ງານດອງນີ້ບໍ່ອຸກສ່ຳງານບຸນ. ຖ້າງານບຸນນີ້ ໂອ້ຍ ໃຫຍ່ເບິດບ້ານເບິດເມືອງ ແລ້ວກະຢາກວ່າສາມມື້ ເຮົາຕີໄປສາມມື້ ຖ້າງານບຸນນີ້. ບຸນນະ ບຸນ ອັນນີ້ບຸນກະວ່າປົກກະຕິກະບໍ່ປົກກະຕິດອກ ອັນນີ້ກະໄດ້ຄົນມາເຕັມເຮືອນ. ຕ້ອງຫາແນວກິນ ເຂົ້າປຸ້ນບໍ່ ແນວກິນ ດອງນີ້ກະສຳຄັນນີ້ກະໄດ້ ເປັນງານໃຫຍ່ຄືກັນ ງານດອງນີ້ກະໄດ້ ສອດແຈ້ງເດ້. ຕ້ອງຫາຂອງກິນຂອງທ່ຽວອີກ. ແຕ່ວ່າທາງບ້ານຂອງແມ່ນີ້ກະມີການສົມມາຄືກັນເນາະ. ແມ່ນ. ບາງບ້ານນີ້ກະ ໂອ້ຍ ແຕ່ງແພງນີ້ ເສື້ອເຄືອໜຶ່ງກະບໍ່ໄດ້ເດ້. ໂອ້ ອັນນີ້ມີບໍ່ ວານກະລູກໃພ້ກະໄດ້ຮີດເດ້ ເພາະວ່າ ເສື້ອນອນສາດ ບ້ານເພິ່ນບໍ່ເຄີຍເດ້ເນາະ ກະບໍ່ໄດ້ນັ້ນ. ບໍ່ເຄີຍກະຕ້ອງໄດ້ເອົາເດ້ ກໍຈະວ່າຮີດເຮົາເດ້. ຄັນເຮົາເປັນຜູ້ຊາຍເດ້ ເຮົາຕ້ອງເວົ້າເອົາເນາະ ບໍ່ເຄີຍກະ ເວົ້າເອົາ ເພາະວ່າຮີດເຮົາເດ້ ຮີດເຮົາ ກະເປັນປູ່ເປັນຍ່າຫຍັງກະຕ້ອງໄດ້ເສື້ອນອນຫຍັງ ຄືກັນກັບຜູ້ຮີດໃຫຍ່ກະ ເທື່ອນີ້ເຮືອນຄັນຫຼານກະຫຼານຊາຍແບບຄືມື້ວານກະໄດ້ເສື້ອນອນເດ້. ເຮົາຕ້ອງເວົ້າເອົາເນາະ ຮີດເຮົາ ຜູ້ໃຫຍ່ເຂົາກະຕ້ອງເສື້ອນອນ ຮີດເດ້. ໂອ້ ເປັນຕາລ້າງອອກຍາກເນາະແມ່ເນາະ ມືນີ້ ອອກງ່າຍບໍ່ລະແມ່? ຄືເຊັດມີທັງປູນ ຕ້ອງໃສ່ໝາກນາວບໍ່ຈັ່ງອອກ? ອອກຢູ່ ໃສ່ສະບູແຊ່ໄວ້ກະລ້າງອັນນີ້ຢູ່ ມືນະ. ໂດຍ. ຮະ ຄືຊິອອກຍາກແທ້ເບິ່ງນີ້. ປ່ຽນຊຸດອີກແລ້ວບາດນີ້ ຈະຈັກຊຸດແລ້ວມື້ນີ້? ເອົາ ກໍວ່າເພິ່ນໄປນອນ ຮຽກວ່ານອນແຫຼະ ເອົາວະ. ວ້າວ ເສື້ອຜ້າໂຕໃດນີ້ຄືເທື່ອໃດຊິໃສ່ນີ້ ເພິ່ນໂຕນ້ອຍເດ້ເນາະ. ນັ້ນແຫຼະ ຄົນຂີ້ດື້ເອີຍເນາະ. ເດີ ປ້າຢອດຢາແນວໃຫ້ແມ່ເຈົ້າຖູ ແລ້ວກໍມານັ່ງຫຼິ້ນບັດນີ້. ໃສ່ເສື້ອມາແຕ່ລະໂຕນີ້ ໂອ້ຍ ຄືຄົນຂະໜາດ. ສີເຫຼືອງຮອບທ່ຽງນີ້ ເພື່ອຄ່ຳນີ້ຈັກຊິສີຫຍັງອີກແລ້ວບາດນີ້. ໝົດມື້ເອົາ ຈັ່ງພໍ່ແມ່ເພິ່ນຈັ່ງຊັກເຄື່ອງເລື້ອຍເນາະ ຄາວດຽວປ່ຽນມື້ໜຶ່ງສີ່ຫ້າຊຸດ. ຈຳພໍເຂົາ ຈຳພໍວ່າຈຸມກໍມີເງິນເຂົາຊື້ເຄື່ອງຊັກຜ້າເນາະ. ມື້ລະແປດຊຸດເນາະ ສາວແຕ້ວ. ແມ່ອ່ອນນີ້ມັນຄິດຢາກນຳເສື້ອຜ້າເດ້ ຈຳພໍວ່າເຂົາມີເງິນເຂົາກໍຊື້ເຄື່ອງຊັກຜ້າ. ໝົດເກືອກນີ້ໝົດ ມື້ ຢູ່ໃນເມືອງ. ເຮົານີ້ແຫຼະ ຖ້າວ່າແມ່ສ້າງແລ້ວ ແລ້ວກະປັດທຳຄວາມສະອາດກະສະບາຍດອກບາດນີ້. ສຽວໄດ້ບາດນີ້. ເປັນຫຍັງບາດນີ້ ຫອມແກ້ມແມ່ສ້າງບໍ່? ຄົບແກ້ມ. ອັນເກົ່າຍັງບໍ່ທັນເຊົາຢູ່. ເອົາຮອຍເພິ່ນຄົບບໍ່ນະ? ຄົບແກ້ມ. ເປັນຫຍັງຢູ່ ຢາກໄປບໍ່? ມື້ນັ້ນຕີນເພິ່ນຍັງບໍ່ທັນເຊົາຢູ່. ໂອ້ ໃສ ຫຍອກມັນ ຂຶນຂ້ຽວເພິ່ນເນາະ. ເດັກນ້ອຍ ນີ້ ເຮືອນແລ້ວ ແລ້ວກະປິດປະຕູໄວ້ ຢູ່ໃນເຮືອນຈັ່ງບໍ່ແຫມບໍ່ຮ້ອນ. ຊິເຢັນຢູ່ ເປີດ ແມ່ນ ເປີດທາງຂ້າງ ເປີດປ່ອງຢ້ຽມທາງຂ້າງຕົ້ນໄມ້. ຢູ່ເຮືອນຈັກບໍ່ ມັກໄປ. ພຸ້ນໄປ ເພິ່ນມັກໄປ. ພານອນເຢັນໆ ເປີດພັດລົມໄວ້ຫຍັງໄວ້. ຄືວ່າແຫຼະ ເດັກນ້ອຍເນາະ ກໍຢາກໄປຫາຫຼິ້ນຫາທ່ຽວ ມັກໝູ່ ຕາມພາສາ ມັກໄປນຳໝູ່. ມັນບໍ່ມີຮ່ອງກໍຕ້ອງໄດ້ຂີດໄດ້ນີ້ເນາະ. ປູນຊີເມັນເມື່ອກີ້ໄດ້ລົງໃສ່. ໂອ້ ຊີເມັນອອກໃສ່. ຈະໄປຖູເຮືອນງາມບໍ່ນະ? ລູກເນາະ ລູກເອີຍ. ໃກ້ແລ້ວ ຍັງອີກປະມານສອງສາມແຜ່ນເນາະ. ແລ່ນເດີ ແລ່ນເດີ ຫົວທັດຫົວໄຖເດີ. ຢ່າຢຽບບັນໄດເດີ ມາ ມາ ມາ. ຢຽບບໍ່ຢຽບ ສີໄຊຈົນງ່ອຍຂຶ້ນມາກີ້. ໂອ້ ເອົາ ແຕ່ຂ້າຢູ່ນ້ຳໜັກເພິ່ນມັນໜ້ອຍ ບໍ່ເພື່ອນດອກ. ໂອ້ ຢ່າ ເສື້ອເປື້ອນເດີ. ລຸກ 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 ເສື້ອເປື້ອນນະລູກ. ຄັກບໍ່? ບັດແມ່ ບັດປ້າ ຢ່ານາວແລ້ວ ຢ່າແນວແລ້ວ ເຈົ້າຖູແລ້ວກິ້ງເອົາເດີບາດນີ້. ໂອ້ ເປັນຫວັດຈັ່ງແມ່ນນານເຊົາເນາະ. ອາກາດເລີ່ມຮ້ອນນີ້ກະພໍດີ ເດັກນ້ອຍກະຊິມັກລົງທ້ອງ ແມ່ກະແອບແອວ. ມື້ນີ້ບັດແດດອິງຕິ່ງສະຫງັດເນາະ. ມາເລ່ນຢູ່ດອກ. ຫຸງໄວ້ເນາະ. ດຽວໄປວັນນີ້ວ່າໄດ້ກິນເຂົ້າຢູ່ຮົ່ມແລ້ວເນາະ ຖືວ່າໄວ. ມື້ອື່ນກໍອາດຊິແລ້ວຕົວະນີ້ ແລ້ວກໍເກັບຂອບ. ມື້ຮືແມ່ເອີຍ ເພິ່ນວ່າມື້ຮື ເພາະ ມື້ຮືພຸ້ນແຫຼະ ມື້ອື່ນອາດຊິແລ້ວໄປທາງນັ້ນ. ມື້ອື່ນອາດຊິແລ້ວໄປຂ້າງທາງຫຼັງ ມື້ຮືລະປະມານສາມມື້. ໄປອັດອັນນັ້ນອີກເນາະ ກໍເອີ້ນ ອັດທວນ. ອັດໃສ່ແລ້ວກໍງາມເນາະ ຕະປຸ. ແມ່ນ ເປັນຊົງລະບັດງາມລະບັດນີ້ເນາະ ຊົງຕະປຸເລີຍ. ບາດນີ້ຫຼັງຈາກຈົບອັນນີ້ແລ້ວ ຊິໄດ້ປຶກສາຫາລືກັນເລື່ອງກໍ່ລະບາດນີ້ເນາະ ເພາະວ່າ ເທພື້ນກ່ອນອັນດັບແລກ ຕາມເບິ່ງນີ້ຊິເທພື້ນແຫຼະ ເພາະວ່າມີປູນແລ້ວເດ້. ມີປູນມີເຫຼັກ. ແຕ່ວ່າກໍ່ນຳຫຼັງບໍ່? ຊິແມ່ນແບບນັ້ນແຫຼະ ຕາມເບິ່ງ. ໂອ້ ອັນນັ້ນງານເທພື້ນນີ້ລວມກັບຫຼັງຄານຳບໍ່ແມ່? ບໍ່. ໄດ້ຍິນທາງນັ້ນເພິ່ນເວົ້າວ່າ ແລ້ວແລ້ວຊິແບບວ່າ ຊິຊຸມກັນໃໝ່ ແລ້ວຊິເວົ້າລາຄາໃໝ່. ເທພື້ນນີ້ຄືລາຄາຕ່າງຫາກ. ແຕ່ເພິ່ນໃຫ້ຊາວບ້ານມາເຮັດນຳບັດນີ້ ລາຄາກໍຊິຫຼຸດລະບັດນີ້ເນາະ. ຄັນວ່າແລ້ວທັນສົງການກໍຄືຊິດີເນາະ ສະຫຼອງແບບວ່າສົງການ ໂອ້ ວັດກໍໃໝ່ ແບບລ້າງສົງພະ ອະລັງການຂະໜາດ. ແລ້ວກ່ອນຢູ່ ຄັນສະເພາະເທເນາະ ເທມຸງກໍແລ້ວ ແລ້ວເທນີ້ກໍຊິແລ້ວກ່ອນຢູ່. ເທຄິດໂລແລ້ວ ໃຫ້ແບບວ່າໃຫ້ທັນອັນນັ້ນແຫຼະ ຄ່ອຍເຮັດໄປນຳຫຼັງເນາະ. ແນ່ນ ຕິດມືແຫຼະ ຢ່າໄປຈົກເດີ. ເຮັດໃຫ້ລະ ເປື້ອນອີກແລ້ວ ບໍ່ໄຫວ. ພໍ່ກໍ ພໍ່ທາງໃດທາງໜຶ່ງບໍ່ ຫຼືແບບໃດ ເຮົາກໍບໍ່ຮູ້ຈັກລັກສະນະຂອງວັດເນາະ. ຄັນເປັນຊ່າງນີ້ ຊ່າງຊິກໍ່ຂຶ້ນທາງໃດທາງໜຶ່ງ ຈາກນັ້ນກໍເອົາພຽງແອວກໍພໍ. ອໍ ຄັນວ່າ ຖ້າວ່າວັດແທ້ໆນີ້ເນາະແມ່ເນາະ ເພິ່ນຕ້ອງເອົາອັນວ່າທາງຫຼັງ ກໍ່ທາງຫຼັງກ່ອນ ແລ້ວທາງນີ້ເປັນທາງໜ້າປະໄວ້ເນາະ. ແມ່ນ ເອົາທາງຫຼັງກ່ອນ ກໍ່ຂ້າງຫຼັງກ່ອນ ເພາະວ່າ ແມ່ນ ເພາະວ່າທາງຫຼັງນີ້ເຮົາຕ້ອງຕັ້ງພະ. ແມ່ນ ຕັ້ງພະຕັ້ງ ວັດນີ້ຕ້ອງຫັນໜ້າອອກທາງວັດເນາະ. ອັນນີ້ມັນ ໜ້າມັນຢູ່ທາງນີ້ກໍຖືກແລ້ວ. ແມ່ນໆ ຕ້ອງເອົາທາງຫຼັງກ່ອນ. ຄອບປິດເລີຍທາງຫຼັງຫັ້ນນະ. ເອົາທາງຫຼັງແລ້ວກໍຈັດພະ ຕັ້ງພະ ສົງພະ ແລ້ວກໍຄ່ອຍໄປເລື້ອຍໆ. ແມ່ນໆເນາະ ວັດມັນຊິກໍ່ອ້ອມເບິດບໍ່ໄດ້ເນາະ ວັດເນາະ. ແມ່ນໆ ມັນໄວຢູ່ແລ້ວເນາະ. ກໍຄວາມຄິດນີ້ຄືແບບນັ້ນນະ ແຕ່ວ່າຄວາມຄິດຫັ້ນແບບນັ້ນຊິນະ. ແຕ່ວ່າວັດສ່ວນຫຼາຍເຫັນກໍມີແຕ່ແບບນັ້ນເດ້ແມ່ ເຂົາຊິກໍ່ທັງຫຼັງ ແລ້ວກໍທັງຂ້າງ ແລ້ວກໍທັງໜ້ານີ້ປະໃຫ້ໂລ່ງ. ນັ້ນແຫຼະ ປະໄວ້ແບບ ນັ້ນ. ແລ້ວກໍຕໍ່ມາກໍຈະມີແຕ່ຮົ້ວກຳແພງ ເພາະວ່າສ່ວນຫຼາຍອີ່ຫຍັງຢູ່ໃນວັດກະ ຊາວບ້ານກະຊ່ວຍກັນຮັກສາຢູ່ແລ້ວເນາະ. ຄືແລ້ວກະຊິງາມຢູ່ ຄືແລ້ວ.